ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່ເນາະ ຜູ້ຈົບຜູ້ງາມ. ເກັ່ງບໍ່? ຄືເວລາຄຸຍກັນນີ້ແບບບໍ່ຕ້ອງເກັ່ງເນາະ ຄືເຮົາແບບວ່າຄຸຍກັນຫຼິ້ນທຳມະດານີ້ແຫຼະ. ໂດຍ. ແນະນຳໂຕແດ່ນ້ອງຫຼ້າ ຊື່ວ່າແນວໃດ? ສະບາຍດີ ຊື່ນ້ອງນິ. ນ້ອງນິ. ໂດຍ ນ້ອງນິ. ແມ່ນບໍ່? ໂດຍ ນິ. ນິເນາະ. ໂດຍ. ຮ້ອງຊື່ຜິດ. ອາຍຸໄດ້ຈັກປີນ້ອງຫຼ້າ? ອາຍຸ 17 ປີ. ຍັງຮຽນຢູ່ບໍ່? ບໍ່ ອອກແລ້ວ. ຕອນນີ້ເຮັດຫຍັງຢູ່? ຕອນນີ້ຢູ່ບ້ານ. ເຮັດວຽກເຮັດງານຢູ່ບໍ່? ໂດຍ ຊ່ອຍວຽກພໍ່ແມ່. ອໍ ເຄີຍແບບວ່າໄປເຮັດງານຮັບຈ້າງບໍ່? ໂດຍ ເຄີຍໄປຢູ່ຮ້ານອາຫານ. ຕອນນີ້ນີ້ຍັງເຮັດບໍ່? ບໍ່ ມາຢູ່ບ້ານແລ້ວ. ໂອ້ ຄວາມໝາຍແຕ່ກີ້ນະໄປເຮັດຢູ່ໃສຊັ້ນນ້ອງຫຼ້າ? ເຮັດຢູ່ສະຫວັນ. ໂອ້ ເຮັດຢູ່ລາວເຮົານີ້ເນາະ. ແມ່ນ. ແຕ່ວ່າຢູ່ສະຫວັນນະເຂດເນາະທຸກຄົນ. ໂດຍ. ເຄີຍໄປເຮັດງານຢູ່ໄທຢູ່ບໍ່? ຍັງບໍ່ເຄີຍ. ຢາກໄປຢູ່ບໍ່? ໂດຍ ຢາກໄປ. ຖ້າມີຄົນຕິດຕໍ່ງານມານີ້ ຄິດວ່າຈະໄປບໍ່? ໄປ. ຢາກເຮັດງານຫຍັງໃນໃຈ? ແບບຢາກຢູ່ແບບໃນຮ້ານອາຫານຊີ້. ພໍ່ກັບແມ່ເພິ່ນຊິອະນຸຍາດບໍ່? ແບບຖ້າມີນາຍຈ້າງເພິ່ນເຫັນຄລິບເຮົາແລ້ວເພິ່ນຢາກຕິດຕໍ່ເຮັດງານເນາະ ແບບວ່າພໍ່ກັບແມ່ເພິ່ນຊິໂອເຄບໍ່? ໂອເຄ. ເພິ່ນຊິໃຫ້ເຮົາໄປບໍ່? ໂດຍ ໃຫ້ໄປ. ເຄີຍຖາມແລ້ວ? ໂດຍ. ໂອເຄ ດຽວເວົ້າເລື່ອງຂອງເຮົາກ່ອນເນາະ. ຕອນນີ້ນີ້ໂສດບໍ່ນ້ອງຫຼ້າ? ໂດຍ ໂສດ. ເປີດໃຈ? ແມ່ນ. ເປີດໃຈໃນມື້ນີ້ນີ້ ຢາກໄດ້ຄົນຄຸຍບໍ່ ຫຼືວ່າຢາກໄດ້ແບບສາມີ? ຄຸຍກ່ອນ. ຖ້າວ່າຄຸຍຖືກໃຈນີ້ ພ້ອມສ້າງຄອບຄົວຢູ່ບໍ່? ໂດຍ. ຜ່ານມາເຄີຍສ້າງຄອບຄົວຢູ່ບໍ່? ຍັງບໍ່ເຄີຍ. ຜູ້ບ່າວເຄີຍມີບໍ່? ເຄີຍມີຢູ່. ຄົບກັນໄດ້ດົນຢູ່ບໍ່? 3-4 ເດືອນ. ລຸ້ນໃດນ້ອງຫຼ້າ ຄືຄົບກັນໜ້ອຍແທ້? ແບບເຂົາບໍ່ເອົາໃຈໃສ່ນະ. ເຂົາບໍ່ເອົາໃຈໃສ່ ຄືແບບວ່າເຂົາບໍ່ໃສ່ໃຈນີ້? ໂດຍ. ມີກໍຄືບໍ່ມີເນາະ. ໂດຍ. ກໍເລີຍນ້ອງຫຼ້າບອກເລີກເລີຍ? ໂດຍ. ຫຼືວ່າເຂົາບອກເລີກ? ບອກເລີກເຂົາ. ກໍບໍ່ເປັນຫຍັງເນາະທຸກຄົນ ເປີດໃຈ ຫາຄົນໃໝ່ ຫາຄົນຄຸຍ. ຢາກໄດ້ຜູ້ບ່າວອາຍຸປະມານຈັກປີນ້ອງຫຼ້າ? ໄດ້ເບິດ ບໍ່ຈຳກັດອາຍຸ. 50-60 ນີ້ໄດ້ບໍ່? ໂດຍ. ເຄີຍເຫັນຜູ້ບ່າວອາຍຸລຸ້ນນັ້ນຢູ່ບໍ່? ໂດຍ. 50-60 ນີ້ເພິ່ນສ່ຳໃດຫັ້ນນະ? ເຄີຍເຫັນເນາະ? ໂດຍ. ຮັບໄດ້ອີ່ຫຼີ? ໄດ້. ໂອ້ ບໍ່ຕິໄດ້ທຸກຄົນເອີຍ. ເວລາໜຸ່ມໆໄດ້ຟັງນີ້ກໍປາດເນາະ ຫົວໃຈກໍຊຸກກະຊວຍແລ້ວ. ຕອນນີ້ນີ້ 17 ປີປາຍໆຢູ່ບໍ່ ຫຼືວ່າຫາກະເຕັມ? ຫາກະເຕັມ 17 ເລີຍ. ໂອ້ ກະຄົບກັນຫຼາຍປີຢູ່ເນາະ ຈັ່ງຊິຕົບແຕ່ງກັນໄດ້. ໂດຍ. ຂໍອະນຸຍາດຖາມ ຢູ່ເຮືອນຢູ່ຊານມີອ້າຍນ້ອງກັນຈັກຄົນ? ຢູ່ກັນຫົກຄົນ. ໂດຍ. ນ້ອງຫຼ້າເປັນຄົນທີເທົ່າໃດ? ຄົນທີສາມ. ໂດຍ. ມີຫ້າເນາະ ເຈົ້າວ່າເນາະ ມີຫ້າຄົນບໍ່? ຫົກ. ຫົກຄົນ. ແຕ່ວ່າຢູ່ນຳປ້າ. ເຈົ້າ ພໍ່ແມ່ ຢູ່ນຳປ້ານະ? ໂດຍ ພໍ່ແມ່ແຍກຍ້າຍກັນແລ້ວ. ໂອ້ ພໍ່ແມ່ແຍກທາງເນາະທຸກຄົນ. ໂດຍ. ຢູ່ນຳປ້າ. ອ້າວ ພໍ່ແມ່ນີ້ຄືເພິ່ນບໍ່ໄດ້ຍື່ນເງິນຍື່ນຄຳເລີຍບໍ່? ບໍ່ ມີແຕ່ພໍ່. ດົນໆລາວໃຫ້ເທື່ອໜຶ່ງ. ຈັ່ງພໍ່ເຈົ້າຈັ່ງເຮັດວຽກແຕ່ນ້ອຍເນາະ. ໂດຍ. ຫຼືວ່າເພິ່ນຫາກະແຍກກັນນີ້ບໍ່ ຫຼືແຍກແຕ່ດົນ? ແຍກແຕ່ນ້ອຍໆ. ເພາະວ່ານ້ອງເພິ່ນເປັນຄົນສູ້ຊີວິດຫັ້ນນະ ເຮັດວຽກເຮັດງານອີ່ຫຍັງກະເຮັດເນາະ. ໂດຍ. ຕອນນີ້ຢູ່ກັບປ້າສອງຄົນນະ? ຢູ່ກັນຫົກຄົນໃນເຮືອນ. ໂອ້ ອ້າຍເອື້ອຍນ້ອງເຈົ້າເອງເລີຍບໍ່ ອັນທີ່ເຈົ້າເວົ້າມາ? ບໍ່ ອ້າຍເອື້ອຍນ້ອງຢູ່ໄທໝົດ. ອໍ ສ່ວນເຈົ້ານີ້ຢູ່ລາວນີ້ຄົນດຽວ? ໂດຍ. ອ້າຍນ້ອງຄິງໆແທ້ໆນີ້ຢູ່ໄທເບິດເລີຍ? ໂດຍ. ເພິ່ນສ້າງຄອບຄົວແລ້ວບໍ່? ສ້າງແລ້ວ. ຍັງແຕ່ເຈົ້າບາດນີ້ເນາະ? ແມ່ນ. ແຕ່ລະມື້ເຮົາໃຊ້ເງິນນຳໃຜຊະນ້ອງ? ໃຊ້ນຳປ້າ. ປ້ານີ້ອາຍຸປະມານຈັກປີ? ປະມານ 42 43. ເພິ່ນໃຫ້ເງິນໃຊ້ເງິນຈ່າຍນີ້ ມື້ໜຶ່ງປະມານຈັກພັນ? 50. ກໍໂອເຄຢູ່ຊັ້ນເນາະ. ຄັນ 50 ພັນ ເກືອບ 100 ເນາະ. ຢູ່ບ້ານເຮົານີ້ກໍໝູ່ຄູ່ຫຼາຍຢູ່ບໍ່? ຫຼາຍ. ມັກໄປຫຼິ້ນໄປທ່ຽວປາຕົງປາຕີ້ຢູ່ບໍ່? ບໍ່ ບໍ່ໄດ້ສູ່ໄປ ມີແຕ່ໝູ່ມາຫຼິ້ນນຳ ມີແຕ່ຊວນກັນກິນຕົ້ມກິນຕຳຢູ່ເຮືອນ. ກາງຄືນນີ້ບໍ່ໄດ້ໄປເລີຍ? ໂດຍ. ເປັນແນວໃດ ຢ້ານຫຼືຈັ່ງໃດ? ຢ້ານ. ຄືວ່າບ້ານເຮົານີ້ມັນກໍໃກ້ໃນເມືອງຢູ່ເດ້ເນາະ. ໂດຍ. ຄັນໄປຫຼິ້ນນີ້ກໍງ່າຍໆເນາະ. ແມ່ນ. ຕັ້ງແຕ່ເປັນສາວມານີ້ ເອົາຄວາມຕົງນີ້ບໍ່ເຄີຍໄປເລີຍຈັກດີ້? ເຄີຍໄປຢູ່ເທື່ອໜຶ່ງ. ເປັນແນວໃດ? ໄປວັນເກີດໝູ່. ມ່ວນບໍ່? ໂດຍ ມ່ວນ. ມ່ວນເພິ່ນວ່າເນາະທຸກຄົນ. ກາງຄືນນີ້ນອນປະມານຈັກໂມງນ້ອງລາ? ປະມານ 8 ໂມງ 9 ໂມງນີ້ແຫຼະ ເດິກສຸດ. ໂດຍ ແລ້ວທີນີ້ຖ້າວ່າຜູ້ບ່າວເພິ່ນຢາກຄຸຍນຳເຮົານີ້ກະຄຸຍໄດ້ທາງໃດ? ໂດຍ ທາງວັອດແອັບ. ອັນດຽວນີ້? ໂດຍ. ເຟສ ລາຍມີບໍ່? ໂດຍ ມີ. ສ່ວນຫຼາຍເພິ່ນຊິຫຼິ້ນເຟສກັບລາຍເດີນ້ອງຫຼ້າເດີ. ວັອດແອັບນີ້ເພິ່ນອາດຈະ ສ່ວນໜ້ອຍເພິ່ນຊິຫຼິ້ນນີ້. ໂດຍ. ມີແຕ່ວ່າຄັນນ້ອງຍັງບໍ່ມີລາຍກະລົບກວນຕັ້ງລາຍໄວ້ເດີ. ໂດຍ. ນ້ອງຫຼ້າເຄີຍເປີດໃຈແລ້ວບໍ່ອັນນີ້? ຍັງ. ມື້ນີ້ເປັນຄັ້ງແລກບໍ່? ແມ່ນ. ຄັ້ງແລກໃນຊີວິດເລີຍ. ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ. ຄັ້ງແລກໃນຊີວິດເພິ່ນວ່າ. ຄິດດົນບໍ່ຈັ່ງອອກມາເປີດໃຈແນວນີ້? ໂດຍ ກະດົນເຕີບ. ມື້ນີ້ນີ້ຖືວ່າຮວບຮວມຄວາມກ້າໄດ້ ແລ້ວກະອອກມາເປີດໃຈເລີຍ. ໂດຍ. ປ້າເພິ່ນຮັບຮູ້ບໍ່? ຮູ້. ອະນຸຍາດແລ້ວ? ອະນຸຍາດແລ້ວ. ຢ້ານມີບັນຫາຕາມຫຼັງເນາະ ດຽວຊິວ່າຫຼານເພິ່ນອອກມາເປີດ ລັກມາເປີດໃຈ. ສ່ວນຫຼາຍແບບ ສ່ວນຫຼາຍນີ້ຄຸຍແຕ່ກັບຜູ້ບ່າວແຖວບ້ານແຖວຫຍັງນີ້ບໍ່? ໂດຍ. ເຄີຍຄຸຍບໍ່ຜູ້ບ່າວແບບຢູ່ໄທ ຫຼືວ່າຕ່າງປະເທດ? ຍັງບໍ່ເຄີຍເລີຍ. ໃນໃຈນີ້ຄຸຍໄດ້ຢູ່ບໍ່? ຄຸຍໄດ້. ໃກ້ໆນີ້ຄຸຍໄດ້ບໍ່? ໂດຍ. ໄດ້ໝົດເລີຍ. ຖ້າວ່າມີຄົນທີ່ເພິ່ນເອັນດູເຮົາເນາະ. ໂດຍ. ເພິ່ນພ້ອມທີ່ຈະດູແລ ພ້ອມທີ່ຈະຊັບພອດນ້ອງ ແລະ ຢາກໃຫ້ນ້ອງນີ້ຄົບກັບເພິ່ນຜູ້ດຽວຫັ້ນນະ. ບາງຄົນເພິ່ນກໍຢາກເອົາໄປຢູ່ນຳ ອີ່ຫຍັງປະມານນີ້ ມາຕົບມາແຕ່ງເອົາໄປຢູ່ນຳຈັ່ງຊີ້ນະ ຄິດວ່າແນວໃດ? ໄດ້ເລີຍ. ຄັນເພິ່ນພ້ອມນີ້ນ້ອງກໍພ້ອມບໍ່? ພ້ອມ. ໂດຍ ເພິ່ນຢາກໃຫ້ເຮົາຊື່ສັດ ຢາກໃຫ້ເຮົາເປີດເຜີຍກັບເພິ່ນນີ້ ກໍໄດ້ບໍ່? ໂດຍ ໄດ້. ນ້ອງຫຼ້າຢາກຄືຄົນແບບວ່າຕ່າງປະເທດເນາະ ຫຼືວ່າຈະເປັນລູກເຄິ່ງບໍ່? ບໍ່. ພໍ່ກໍໄທ ພໍ່ກໍລາວ ແມ່ກໍລາວນີ້ບໍ່? ໂດຍ. ນ້ອງເພິ່ນອາດຈະເວົ້າບໍ່ຄ່ອຍຫຼາຍເນາະທຸກຄົນເນາະ ອາດຈະຍັງຕື່ນເຕັ້ນຢູ່ເດີເນາະ. ບໍ່ວ່າກັນ. ສຳລັບໜຸ່ມໆຄົນໃດກໍຄືຢາກທັກຄຸຍ ຢາກຈີບອີ່ຫຍັງກໍສາມາດທັກເຂົ້າມາໄດ້ເນາະ. ແລະ ທີນີ້ຖ້າວ່າເພິ່ນຢາກເຫັນໜ້າເຫັນຕາ ຢາກເຫັນຕົວຈິງເຈົ້ານີ້ ມາໄດ້ບໍ່? ມາໄດ້. ມາແບບເຊີໄພຣສ໌ກໍໄດ້ບໍ່? ໂດຍ ໄດ້. ອັນນີ້ເປັນບ້ານເຈົ້າເລີຍບໍ່ ຫຼືແນວໃດ? ບໍ່ ເຮືອນເຮົາຈະລົງໄປລຸ່ມອີກ. ອັນນີ້ມາຫຼິ້ນເຮືອນໝູ່. ໂອ້ ຊັ້ນບໍ່? ໂດຍ. ຖ້າສົມມຸດວ່າຊິມາຫາເຈົ້ານີ້ ແບບວ່າມາແບບເຊີໄພຣສ໌ເນາະ ຄືສາມາດໄປຫາໄດ້ຢູ່ເຮືອນເລີຍບໍ່? ໂດຍ ໄດ້. ຄັນບໍ່ເຫັນເຈົ້າຢູ່ເຮືອນນີ້ ເຈົ້າມັກຈະໄປຢູ່ທາງໃດ? ກະຊິມາຫຼິ້ນນຳແຖວນີ້ແຫຼະ. ຊື່ເຈົ້ານີ້ ຄົນໄທບ້ານກໍຮ້ອງຊື່ນີ້ບໍ່? ໂດຍ. ຝົນຕົກບໍ່ວະທຸກຄົນ? ຄືສຽງຝົນເນາະ. ຝົນໜີບ. ເອົາແຫຼະ ມາພ້ອມກັບສາຍຝົນເພິ່ນນະ. ດຽວຕົກແຮງຊິໄດ້ຍ້າຍແລ້ວແຫຼະເນາະທຸກຄົນ. ສາມາດມາຫາໄດ້ ຖ້າວ່າເພິ່ນນັດເຮົາໄປພໍ້ຫວ່າງອື່ນນີ້ເດ້ ຢ່າງເຊັ່ນມຸກດາຫານເນາະ ເພິ່ນມາບໍ່ໄດ້ ແລະ ເພິ່ນຢາກໃຫ້ເຮົາໄປຫານະ ເອົາງ່າຍໆ. ໂດຍ. ໄປໄດ້ຢູ່ບໍ່? ໄດ້. ໄດ້ໝົດເລີຍ. ເພື່ອວ່າຖາມໄວ້ເນາະ ເພື່ອວ່າມື້ໜ້າມື້ໃນຈະບໍ່ໄດ້ມີບັນຫານະ. ໂດຍ. ບໍ່ວ່າຈະມາຫານ້ອງເພິ່ນຢູ່ເຮືອນ ຫຼືວ່າຊິໃຫ້ເພິ່ນໄປຫາຢູ່ມຸກດາຫານນີ້ກໍໄປໄດ້ເດີທຸກຄົນເດີ. ເລິກໆແລ້ວມັກຜູ້ຊາຍແບບນິໄສເປັນແບບໃດນ້ອງລະ? ນິໄສດີ. ນິໄສດີ. ໂດຍ. ໜຶ່ງເນາະ ໜຶ່ງນິໄສດີເນາະ. ໂດຍ. ສອງ ບໍ່ຂີ້ໂມ້ ບໍ່ຂີ້ຕົວະ. ມີສາມບໍ່? ໂດຍ ບໍ່ມີວ່າຊັ້ນ. ມັກຜູ້ຊາຍເວົ້າຈິງທຳຈິງ. ໂດຍ. ບໍ່ມັກຜູ້ຊາຍແບບຂີ້ຕົວະ. ຜູ້ບ່າວໂທມາດຸນີ້ກໍມັກຢູ່ບໍ່? ໂທມາເລື້ອຍໆ ໂທມາແບບຕິດໆຕໍ່ໆນີ້ນະ. ກະໄດ້ຢູ່. ຊິບໍ່ລຳຄານບໍ່? ບໍ່. ເອົາດີໆເດ້ເນາະ. ໂດຍ. ຈັກໜ່ອຍວ່າເອື້ອຍຄົນນີ້ໂທມາດຸວ່າຊັ້ນ ເຮົາຊິບລັອກໄດ້ໃດວະ. ໄດ້ ເພິ່ນວ່າຕອນນີ້ນີ້ຍັງອະນຸຍາດຢູ່ເນາະ ແບບໃດຄືວ່າຮັບໄດ້ເບິດທຸກຢ່າງເລີຍ. ໂດຍ. ກິນເຫຼົ້າ ກິນເບຍ ສູບບຸຫຼີ່ ຮັບໄດ້ບໍ່? ໄດ້ໝົດ. ຖ້າວ່າເພິ່ນເປັນພໍ່ຮ້າງພໍ່ໝ້າຍເນາະ ບາງຄົນກໍມີລູກຕິດພ້ອມ ນ້ອງຫຼ້າຮັບເພິ່ນໄດ້ຢູ່ບໍ່? ໂດຍ ໄດ້. ບໍ່ໄດ້ຕິເນາະ? ໂດຍ ບໍ່ໄດ້ຕິ. ໂດຍ. ເຄີຍແບບວ່າລ້ຽງເດັກນ້ອຍຢູ່ບໍ່? ເຄີຍ. ຄິດວ່າຈະເຂົ້າກັບເດັກນ້ອຍໄດ້ບໍ່? ໄດ້. ຖາມເພື່ອຄົນທີ່ວ່າມີລູກເນາະ ບາງຄົນກໍມີລູກ ເຮົາກໍຕ້ອງເຂົ້າກັບລູກເພິ່ນນຳ. ຄືເວົ້າໜ້ອຍແທ້ນ້ອງລະ? ຍັງເຂີນໆອາຍໆຢູ່. ບໍ່ ຫຼືວ່າເວລາບໍ່ມີກ້ອງນີ້ເວົ້າຫຼາຍຢູ່ບໍ່? ກໍບໍ່ຫຼາຍ. ກໍເປັນແບບນີ້ເລີຍ? ໂດຍ. ຄືເພິ່ນໂທມານີ້ກໍຊິກ້າເປີດກ້ອງໃຫ້ເພິ່ນເຫັນໜ້າຢູ່ບໍ່? ໂດຍ ກ້າ. ເພິ່ນວິດີໂອຄໍມານີ້ກໍຄືພ້ອມທີ່ຈະເປີດເຜີຍເນາະ ໃຫ້ເຫັນໜ້າ ໂດຍ ເຫັນຕາ. ສູງສຸດນີ້ຄຸຍໄດ້ປະມານຈັກໂມງ ຮອດຈັກໂມງ? ປະມານ ກາງຄືນນີ້ນະ? 9 ໂມງ 10 ໂມງກໍໄດ້. ວຽກນີ້ຢູ່ເຮືອນນີ້ຫຼາຍບໍ່? ກໍບໍ່ຫຼາຍ ມີແຕ່ໜຶ້ງເຂົ້າ ລ້າງຖ້ວຍ ປັດເຮືອນ ຖູເຮືອນ ແລ້ວກໍແລ້ວ. ເຮັດຢູ່ເຮັດກິນເປັນບໍ່ນ້ອງລະ? ເປັນໝົດເລີຍ. ອາຍຸນ້ອຍແຕ່ວ່າເກັ່ງເນາະ. ເຮັດຢູ່ເຮັດກິນໄດ້ ເຮັດກິນແຊບຢູ່ຕິນ້ອງລະ? ໂດຍ. ເຮັດກິນໃຫ້ປ້ານັ້ນ. ໂດຍ. ຄືມາຫຼິ້ນແນວນີ້ນີ້ ເພິ່ນກໍບໍ່ໄດ້ວ່າແນວໃດບໍ່ຊະ? ບໍ່. ເວລາແບບວ່າ ເວລາເຮົາຊິຄົບກັບໃຜນີ້ ຕ້ອງໃຫ້ຜູ້ໃຫຍ່ເພິ່ນເລືອກໃຫ້ບໍ່ ຫຼືວ່າເຮົາເລືອກເອງແລ້ວກໍແລ້ວ? ເລືອກເອງເລີຍ. ຄືເຈົ້າມັກແລ້ວກໍແລ້ວ? ແມ່ນ. ຢ້ານວ່າຕ້ອງໃຫ້ຜູ້ໃຫຍ່ເພິ່ນສະແກນໃຫ້ ໃຫ້ເພິ່ນເບິ່ງໃຫ້ຈັ່ງຊີ້ ບໍ່ແມ່ນບໍ່? ບໍ່ ເບິ່ງເອງເລີຍ. ຕົວເອງມັກແລ້ວກໍແລ້ວເນາະ. ໂດຍ. ມີແຕ່ແນະນຳແບບ ພາເພິ່ນມາແນະນຳໃຫ້ເພິ່ນຮູ້ຈັກແລ້ວກໍຢ່າ. ໂດຍ. ກໍປະມານນີ້ເນາະທຸກຄົນເນາະ. ໂດຍ. ແຕ່ລະປີນີ້ຄືໄດ້ເຮັດໄຮ່ເຮັດນາອີ່ຫຍັງນຳໝູ່ຢູ່ບໍ່? ເຮັດ. ພໍ່ແມ່ບໍ່ຢູ່ ໃຜພາເຮົາເຮັດຈ້ະ? ຮະ? ຄືແບບໃຜພາເຮົາເຮັດໄຮ່ເຮັດນາ? ປ້າ. ເຮັດຈັກຄົນແຕ່ລະປີ? ຫ້າຄົນ. ໄດ້ເຂົ້າຫຼາຍຢູ່ບໍ່ນ້ອງລະ? ບໍ່ໄດ້ຫຼາຍປານໃດ ໄດ້ 60-70 ສອບ. ເຮັດນາທົ່ງດຽວ. ພໍໄດ້ຢູ່ໄດ້ກິນ. ໂດຍ. ສົມມຸດວ່າເຮົາຂັດສົນສຸດໆນີ້ ແບບວ່າເຮົາມີທີ່ເພິ່ງພາທາງດ້ານການເງິນຢູ່ບໍ່? ບໍ່. ເຮືອນທີ່ເຮົາອາໄສຢູ່ນີ້ເປັນເຮືອນຂອງໃຜ? ເຮືອນຂອງປ້າ. ເຮືອນເຈົ້າເອງມີບໍ່? ໂດຍ ມີ ແຕ່ບໍ່ໄດ້ຢູ່. ມັນກໍຍັງສະພາບເດີມບໍ່ ຫຼືວ່າ ເກົ່າ ເປ່ເພ? ເພ. ເປັນເຮືອນໄມ້. ເປັນເຮືອນແຕ່ຄາວລຸ້ນກ່ອນໆເນາະ. ໂດຍ. ອໍ ຄືຖ້າວ່າຈະໄປຢູ່ນີ້ຕ້ອງໄດ້ແບບວ່າອີ່ຫຍັງ ແປງໃໝ່ເບິດເລີຍບໍ່? ໂດຍ ແປງໃໝ່ເບິດເລີຍ. ຢູ່ບໍ່ໄດ້ເນາະຕອນນີ້. ແມ່ນ. ເຮືອນເຈົ້າກັບເຮືອນປ້ານີ້ຢູ່ບ້ານດຽວກັນບໍ່ ຫຼືຄົນລະບ້ານ? ໂດຍ ບ້ານດຽວກັນ. ພຽງແຕ່ບໍ່ໄດ້ຢູ່ແລ້ວເນາະ. ໂດຍ. ຕອນທີ່ເຮົາບໍ່ໄດ້ອອກມາ ເຮົາຢູ່ເຮືອນຕົວເອງນີ້ມັນກະໂອເຄຢູ່ບໍ່? ໂດຍ. ຫຼືວ່າອອກມາຈາກເຮືອນຕົວເອງນີ້ໄດ້ຈັກປີແລ້ວ? ປີປາຍ. ກໍບໍ່ດົນເລີຍເນາະ ກໍບໍ່ດົນ ແບບວ່າ ຄືຫາກໍອອກມາ ແຕ່ວ່າມັນອາດຈະເພແຮງ. ດິນດອນຕອນຫຍ້ານີ້ກໍເປັນຂອງເຮົາເອງນີ້ມີບໍ່? ໂດຍ. ຖ້າວ່າມີຄົນທີ່ເພິ່ນຈະມາຢູ່ຝັ່ງລາວອີ່ຫຍັງປະມານນີ້ນະເນາະ ມາປຸກມາແປງເອົາເດີ່ນ ແບບເດີ່ນເກົ່າເຮົານີ້ກໍໄດ້ບໍ່? ໂດຍ ໄດ້. ໂດຍ ພໍ່ແມ່ກໍຊິອະນຸຍາດບໍ່? ອະນຸຍາດ. ພໍ່ເລີຍເນາະ. ໂດຍ. ເຈົ້າພໍ່ ເຈົ້າຢູ່ກັບພໍ່ ຍັງແຕ່ພໍ່ບໍ່? ແມ່ນ ມີແຕ່ພໍ່. ແມ່ກໍຄືເລີກໄປແລ້ວເນາະ. ໂດຍ. ເພິ່ນບໍ່ໄດ້ຕິດຕໍ່ຫາເຮົາເລີຍບໍ່? ບໍ່ ລາວມີຄອບຄົວໃໝ່ແລ້ວ. ເຈົ້າເອງກໍບໍ່ໄດ້ຮຽກຮ້ອງອີ່ຫຍັງນຳເພິ່ນບໍ່? ບໍ່. ຄືແມ່ເພິ່ນສ້າງຄອບຄົວແລ້ວກໍແລ້ວ ແລ້ວກໍບໍ່ໄດ້ວົນບໍ່ໄດ້ວາຍຫຍັງເລີຍ. ໂດຍ. ຄິດຮອດຢູ່ບໍ່ໃນໃຈ? ບໍ່. ເອົ້າ. ຄິດຮອດແຕ່ພໍ່. ຄືໃຈແຂງແທ້. ບໍ່ວ່າ ແມ່ນີ້ບໍ່ຮູ້ສຶກຄິດຮອດເລີຍ. ໂດຍ. ເພິ່ນປະເຮົາໄປນີ້ໄດ້ບໍ່ 2-3 ປີ? ຕັ້ງແຕ່ນ້ອຍໆເລີຍ. ອັນຕັ້ງແຕ່ບໍ່ຮູ້ຄວາມພຸ້ນ. ໂດຍ. ໃຫຍ່ຂຶ້ນມາກໍຄືຢູ່ກັບປ້າໂລດ. ແມ່ນ. ປ້ານີ້ເປັນອັນເອື້ອຍຂອງພໍ່ເຈົ້າບໍ່? ແມ່ນ. ພໍ່ນີ້ກໍຫາເງິນແລ້ວກໍສົ່ງໃຫ້ເຮົາໃຊ້. ໂດຍ. ອັນຕະຫຼອດເລີຍບໍ່? ກໍບໍ່ໄດ້ຕະຫຼອດ. ແລ້ວແຕ່ລາວຊິໃຫ້ຫັ້ນນະ. ເຄີຍບໍ່ ແບບວ່າເຮົາບໍ່ມີເງິນແລ້ວເຮົາໂທໄປຂໍນຳເພິ່ນ? ເຄີຍ. ກໍໄດ້ເນາະ. ໂດຍ. ເພິ່ນກໍໃຫ້ຢູ່ບໍ່? ໃຫ້. ສູງສຸດນີ້ເພິ່ນໃຫ້ຄັ້ງລະປະມານຈັກພັນ? 4000. ຂໍອະນຸຍາດຖາມແບບຄ່າໃຊ້ຈ່າຍນ້ອງຫຼາຍບໍ່ ແຕ່ລະເດືອນ? ເອົາ ຄືເຮົາຢູ່ບ້ານແນວນີ້ ຄ່າໃຊ້ຈ່າຍນີ້ປະມານເທົ່າໃດ? ກະປະມານ ແບບໃຊ້ເຄື່ອງສຳອາງນີ້ແບບ ຈະບໍ່ໄດ້ໃຊ້ດຸ ປະມານ ງົບປະມານ 400,000 ປາຍ. ອັນສຳລັບເຄື່ອງສຳອາງບໍ່? ແມ່ນ. ເດືອນໜຶ່ງ? ໂດຍ. ແບບລວມເບິດຄ່າກິນຄ່າຢູ່ນີ້ ເດືອນລະ 4000 ເຮົາຢູ່ໄດ້ບໍ່? ສົມມຸດວ່າ ໄດ້. ກຸ້ມເນາະ. ໂດຍ ກຸ້ມ. ໂດຍ. ຖາມເພື່ອວ່າຄົນທີ່ເພິ່ນເບິ່ງຄລິບເນາະ ແລະເພິ່ນຢາກເຂົ້າມາເຕີມເຕັມໃຫ້ເຮົາ ເພາະວ່າເຮົາເອງກໍຂາດຄວາມອົບອຸ່ນຕັ້ງແຕ່ຍັງນ້ອຍເນາະ. ໂດຍ. ດູແລເດືອນລະ 4000 ນີ້ຖືວ່າໂອເຄ ກຸ້ມຢູ່ກຸ້ມກິນຢູ່ເພິ່ນວ່າ. ບາງເດືອນນີ້ ບາງເດືອນບໍ່ມີເງິນເລີຍນີ້ ໃຊ້ປະມານຈັກພັນ? ປະມານ 1500. ກໍຢູ່ໄດ້. ໂດຍ. ປະຢັດສຸດໆເລີຍຫາບໍ່? ໂດຍ. ກໍຄືງົດຫຼິ້ນ ງົດທ່ຽວ ງົດອີ່ຫຍັງເລີຍ. ແມ່ນ. ໃຊ້ແຕ່ເຄື່ອງສຳອາງເລັກໆນ້ອຍໆ. ໂດຍ. ຄືນ້ອງເອງນີ້ບໍ່ຄ່ອຍມັກແຕ່ງໜ້າບໍ່ ຫຼືວ່າມັກແຕ່ງຢູ່? ບໍ່ ບໍ່ມັກແຕ່ງປານໃດ ມີແຕ່ໃຊ້ເຄື່ອງບຳລຸງ. ຄືສຳພາດນີ້ໜ້າສົດບໍ່ນີ້ ຫຼືວ່າ? ໂດຍ ໜ້າສົດ. ໜ້າສົດເພິ່ນວ່າ. ສັງເກດກໍຮູ້ແຫຼະເນາະທຸກຄົນເນາະ ເພາະວ່າງາມແບບທຳມະຊາດເນາະ. ເພິ່ນບໍ່ໄດ້ແຕ້ມຄິ້ວແຕ້ມຕາ ກະແຕ່ງຢູ່ ຖ້າວ່າອອກງານບໍ່? ໂດຍ. ແຕ່ງເປັນຢູ່ບໍ່? ເປັນ. ນ້ອງຫຼ້າມີໂລກປະຈຳໂຕບໍ່? ບໍ່ມີ. ແຂງແຮງປົກກະຕິເນາະ. ໂດຍ. ໂອເຄ ສາທຸກຄົນເດີ ສຳລັບຄລິບນີ້ກໍຖືວ່າໂອ້ລົມກັບນ້ອງເພິ່ນດົນພໍສົມຄວນ ອາດຈະຍັງເກັ່ງໆ ອາດຈະຍັງເວົ້າບໍ່ຄ່ອຍເກັ່ງ ມີແຕ່ວ່າຄລິບຕໍ່ໄປພຸ້ນແຫຼະເນາະ. ໂດຍ. ມີຫຍັງຢາກຝາກເຖິງຜູ້ບ່າວທີ່ຊິເຂົ້າມາຄຸຍຢູ່ບໍ່ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ? ຂໍໃຫ້ໄດ້ເຈີຄົນດີໆ ໃສ່ໃຈ ດູແລ ເບີດເທົ່ານີ້ ເບີດເທົ່ານີ້. ຕາມນັ້ນເນາະທຸກຄົນເນາະ ທັກມາເອົາຊ່ອງທາງຕິດຕໍ່ນຳສາວບຸນປຽງໄດ້ເດີ ດຽວຊິແຈກໃຫ້ເນາະ. ສຳລັບຄລິບນີ້ກໍຊິໄດ້ຂໍໂຕໂຈ້ໄວ້ກ່ອນ ເພາະວ່າອັນຝົນຕົກລົງມາແລ້ວ. ໂດຍ ສະບາຍດີ. ໂດຍ ສະບາຍດີ.